ສະບາຍດີທຸກຄົນ, ມື້ນີ້ຂ້ານ້ອຍກະຊິມາຖ່າຍຮູບ ຫຼືວ່າອັດຄລິບ ກຳລັງເກືອໝູຢູ່ເນາະ. ອັນນີ້ຂ້ານ້ອຍກະເອົາບອນມາຕົ້ມເນາະ, ມາຕົ້ມມາປະສົມກັນກັບຮຳເນາະ ເພື່ອປະຢັດງົບເນາະ, ເພາະວ່າງົບເຮົາບໍ່ຫຼາຍ ເຮົາກໍຕ້ອງຫາອາຫານເສີມໃຫ້ເນາະ. ອັນນີ້ກໍໝາ ໂອ້ຍ ໝາກໍຂີ້ດື້ຂີ້ດື້ເນາະ. ອັນນີ້ກໍເປັນໝູຊຸມຊົນເນາະ ທີ່ເຮົາລ້ຽງ. ຂ້ານ້ອຍກໍຫາກໍເລີ່ມລ້ຽງປີນີ້ແຫຼະ, ຫາກໍເລີ່ມຕັ້ງໃຈວ່າຊິລ້ຽງໃຫ້ມັນຫຼາຍເນາະ, ແລ້ວກໍພະຍາຍາມຢາກຈະເຮັດໃຫ້ມັນເປັນຟາມໃຫຍ່ ຫຼື ຟາມໝູເລີຍເນາະ ໃນອະນາຄົດ. ແຕ່ວ່າຂ້ານ້ອຍກໍທົດລອງມາລ້ຽງເບິ່ງກ່ອນ. ອັນນີ້ເພາະວ່າພື້ນທີ່ຂ້ານ້ອຍຍັງແຄບເນາະ, ຖ້າວ່າຂ້ານ້ອຍຍ້າຍໄປຢູ່ໜ້າບ່ອນດິນທີ່ຂ້ານ້ອຍສ້າງນະ, ຂ້ານ້ອຍກໍຊິລ້ຽງຫຼາຍເລີຍເນາະ ເພື່ອໃຫ້ມັນເປັນອາຊີບໜຶ່ງເນາະ ຫຼືວ່າເປັນອາຊີບໜຶ່ງ ເພາະວ່າຂ້ານ້ອຍຊິເຮັດເປັນກະເສດຕະກຳເນາະ ຫຼືວ່າເອີ້ນວ່າກະເສດພໍພຽງເນາະ, ຊິເຮັດເປັນການປູກຝັງລ້ຽງສັດຕ່າງໆ ເປັນພືດສວນຄົວທີ່ຂ້ານ້ອຍມັກເນາະ. ອັນນີ້ຂ້ານ້ອຍກໍເລີ່ມຂັງ, ຕອນນີ້ຂັງເນາະ, ຖ້າບໍ່ຂັງມັນຊິໄປກິນເຂົ້າຊາວບ້ານເນາະ. ຂອບໃຈສຳລັບຄລິບຕໍ່ໄປເນາະ.